ວງປະຊຸມພົບປະແລກປ່ຽນບົດຮຽນວຽກງານກຳມະບານເຈັດຕົວເມືອງທົ່ວແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 13 ພຶດສະພາ 2025 ນີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ພາຍໃຕ້ການເປັນປະທານຂອງທ່ານ ສີສົມພອນ ອິນທະວົງ ຮອງປະທານສະຫະພັນກຳມະບານແຂວງ, ເປັນກຽດເຂົ້າຮ່ວມຂອງທ່ານນາງ ສົມຮັກ ແກ້ວມະນີ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງປາກກະດິງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນຂັ້ນເມືອງ, ມີປະທານສະຫະພັນກຳມະບານເຈັດຕົວເມືອງ ພ້ອມດ້ວຍຄະນະ ແລະ ຄະນະຮາກຖານກຳມະບານພາຍໃນເມືອງປາກກະດິງເຂົ້າຮ່ວມ. ໃນກອງປະຊຸມຕາງໜ້າໃຫ້ກຳມະບານແຕ່ລະເມືອງໄດ້ຜັດປ່ຽນກັນຂຶ້ນລາຍງານການຈັດຕັ້ງປະຕິບັດວຽກງານກຳມະບານຢູ່ພາຍໃນເມືອງຂອງຕົນໃນໄລຍະຜ່ານມາ ເປັນຕົ້ນແມ່ນ ວຽກງານກອງທຶນຊ່ວຍເຫຼືອເຊິ່ງກັນແລະກັນ, ວຽກງານບຳລຸງສະຕິກຳມະບານ, ວຽກງານຂະບວນການແຂ່ງຂັນຫ້າເປັນເຈົ້າ, ວຽກງານປົກປ້ອງແຮງງານ, ວຽກງານສື່ມວນຊົນ, ວຽກງານກອງທຶນຖານຸເຄາະ ແລະ ວຽກງານປັບປຸງການຈັດຕັ້ງ ແລະ ຂະຫຍາຍສະມາຊິກກຳມະບານ. ນອກນີ້, ບັນດາທ່ານທີ່ເຂົ້າຮ່ວມກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນຮ່ວມກັນຢ່າງກົງໄປກົງມາ, ປຶກສາຫາລື, ຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານແຕ່ລະດ້ານຂອງບັນດາເມືອງ ເພື່ອສ່ອງໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ ແລະ ຈຸດດີເດັ່ນທີ່ຄວນເອົາເປັນແບບຢ່າງ. ໃນໂອກາດດຽວກັນນີ້, ທ່ານ ສີສົມພອນ ອິນທະວົງ ຮອງປະທານສະຫະພັນກຳມະບານແຂວງ ກໍໄດ້ເປັນກຽດໂອ້ລົມ. ທ່ານໄດ້ກ່າວສະແດງຄວາມຍິນຍົມຊົມເຊີຍຕໍ່ຜົນງານທີ່ບັນດາກຳມະບານແຕ່ລະເມືອງຍາດມາໄດ້ໃນໄລຍະຜ່ານມາ, ພ້ອມທັງຊີ້ນຳໃຫ້ມີການເອົາໃຈໃສ່ຂະຫຍາຍອົງການຈັດຕັ້ງ ແລະ ສະມາຊິກກຳມະບານ ລົງສູ່ຫົວໜ່ວຍແຮງງານ ທັງພາກລັດ ແລະ ເອກະຊົນໃຫ້ກວ້າງຂວາງ ແລະ ແຂງແຮງຂຶ້ນກວ່າເກົ່າ, ຄຽງຄູ່ກັບການເພີ່ມທະວີເອົາໃຈໃສ່ຊຸກຍູ້ການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ທີ່ສູນກາງສະຫະພັນກຳມະບານລາວບາງອອກ ຕິດພັນກັບຂະບວນການຮັກຊາດ ແລະ ພັດທະນາ, ຄຽງຄູ່ກັບຂະບວນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ເປັນຂະບວນການຟົດຟື້ນກວ່າເກົ່າ. ນອກນີ້, ກອງປະຊຸມຍັງໄດ້ມີພິທີມອບເງິນຊຸກຍູ້ກອງປະຊຸມໃຫ້ເມືອງເຈົ້າພາບ ແລະ ມອບຂອງຂວັນໃຫ້ຜູ້ແທນຈາກຫົກເມືອງຕື່ມອີກ.